ເບິ່ງເພິ່ນຍ່າງເນາະ ແຕ່ລູກໂຕນເດ້ທຸກຄົນ. ໜຶ້ງເຂົ້າໄດ້ບໍ່? ໄດ້. ໂອ້ ໄດ້ເລີຍ. ໜຶ້ງເຂົ້າ ຖ້າມີ FC ຊ່ວຍເຫຼືອເຈົ້າ ເພິ່ນອີ່ຕົນ ສົມມຸດວ່ານະ ເອື້ອຍຢາກໄດ້ຫຍັງ? ຢາກໄດ້ເຄື່ອງນຸ່ງ ຫຼືເຂົ້າກິນ ຫຼືອີ່ສັງເອື້ອຍຢາກໄດ້? ໄດ້ເຂົ້າ. ບໍ່ມີເຂົ້າເນາະ. ບໍ່ມີເຂົ້າ. ທຸກຄົນ ນີ້ເປັນນ້າສາວ ນ້າສາວສາວນ້ອຍ ທີ່ເພິ່ນວ່າພິການ ສູ້ຊີວິດ ເພິ່ນຍ່າງບໍ່ໄດ້ ເພິ່ນໃຊ້ແບບວ່າ ເບິດຄຳຊິເວົ້າເລີຍທຸກຄົນ. ຂະໜາດວ່າອັນນີ້ກໍຍັງໃຈສູ້ນະ. ຝາກເຖິງຄົນທີ່ປົກກະຕິທຸກຢ່າງເດີ ຖ້າໄດ້ເບິ່ງຄລິບນີ້ ຂະໜາດເພິ່ນຍັງສູ້ທຸກຄົນ ແລ້ວຄົນປົກກະຕິຊິຄິດແບບໃດເນາະ? ກິນເບິດແລ້ວບໍ່? ນີ້ບໍ່ ອັນນີ້ນະສາວ ແມ່ນ ສາວນ້ອງເພິ່ນທຸກຄົນ ຜູ້ນີ້ຜູ້ນ້ອງເພິ່ນວ່າພິການເນາະ ເພິ່ນເປັນຈັ່ງໃດແຕ່ເກີດບໍ່? ແມ່ນ ຫຼືວ່າ ອໍ ຕອນນີ້ເຈົ້າຈັກປີແລ້ວເອື້ອຍ? ເພິ່ນປາກໄດ້ບໍ່? ໄດ້ ໄດ້ ອໍ ອາຍຸຈັກປີແລ້ວເອື້ອຍ? ຖາມ 30 30 ນີ້ແຫຼະສາເຫດທີ່ເນາະ ຄືນ້ອງເພິ່ນວ່າບໍ່ໄດ້ໄປ ບໍ່ໄດ້ໄປເຮັດງານ ບໍ່ໄດ້ໄປຫາເງິນຫາຫຍັງ ມັນຍາກ. ຄັນບໍ່ເປັນແບບນີ້ກໍໄປເລີຍເນາະ. ແມ່ນ ເປັນແບບນີ້ກໍບໍ່ໄດ້ໄປໃສມາໃສໄດ້ ພາລະ ເອົ້າ. ເອື້ອຍນ້ອຍໃຈບໍ່ ທີ່ເກີດມາເປັນແບບນີ້? ນ້ອຍໃຈ ນ້ອຍໃຈເນາະ. ອ້າວ ເລືອກເກີດບໍ່ໄດ້ທຸກຄົນ ນີ້ແຫຼະ. ເອົາ ແບບວ່າເອື້ອຍກໍເຮັດວຽກໄດ້ບໍ່? ໄດ້ ໄດ້. ເປັນແບບນີ້ແຕ່ເກີດບໍ່? ແຕ່ເກີດ. ຕອນນີ້ກໍອາຍຸປະມານ 30 ປີ 30 ເນາະ. 30 ທຸກຄົນ. ພຸ້ນເປັນໝ່ອງອາບນ້ຳນ້ອງເພິ່ນເບິ່ງ ເພິ່ນບັງຕົ້ນໄມ້ເອົາ ຕົ້ນຕານ. ລະວັງຜູ້ບ່າວເຫັນເດີ ນີ້ບໍ່? ລະວັງຜູ້ບ່າວເຫັນເດີ ອາບນ້ຳໝ່ອງຕົ້ນໄມ້ນັ້ນ ບັງຕົ້ນໄມ້ເອົາພີ່ນ້ອງ. ບໍ່ມີຫ້ອງນ້ຳອາບ. ເອົາແບບວ່າ ເອື້ອຍເຮັດວຽກຫຍັງແດ່ ແບບວ່າເຮັດຫຍັງແດ່ໄດ້? ດຳນາບໍ່ໄດ້ຕິ? ມີແຕ່ເຮັດວຽກຢູ່ເຮືອນບໍ່? ໜຶ້ງເຂົ້າໄດ້ບໍ່? ໄດ້. ໂອ້ ໄດ້ເລີຍ. ໜຶ້ງເຂົ້າ ຕັດຟືນເດ? ຕັດຟືນບໍ່ໄດ້ເນາະ ກໍໄດ້. ເພິ່ນຍັງສູ້ຊີວິດຢູ່ເດ້ທຸກຄົນ. ເມື່ອຍ ແຕ່ອີ່ຕົນເພິ່ນເນາະ. ຖ້າມີ FC ຊ່ວຍເຫຼືອເຈົ້າ ເພິ່ນອີ່ຕົນ ສົມມຸດວ່ານະ ເອື້ອຍຢາກໄດ້ຫຍັງ? ຢາກໄດ້ເຄື່ອງນຸ່ງ ຫຼືເຂົ້າກິນ ຫຼືອີ່ສັງເອື້ອຍຢາກໄດ້? ໄດ້ເຂົ້າ. ບໍ່ມີເຂົ້າເນາະ. ບໍ່ມີເຂົ້າ ບໍ່ມີເຂົ້າກິນ ຄືສາວນ້ອຍເພິ່ນວ່າແຫຼະ ມັນຢາກຍາກນະ ມັນມີຄົນເຮັດຄົນຫຍັງພີ່ນ້ອງ. ອ້າວ ສູ້ໆ ສູ້ໆ. ນີ້ກະພາມາອັນນີ້ແຫຼະທຸກຄົນ. ພຸ້ນສາວນ້ອຍເພິ່ນກໍຊິອາບນ້ຳບັງກົກອັນນັ້ນຢູ່ ກົກອີ່ຫຍັງ ກົກຕານເນາະ ບັງກົກຕານນີ້ເນາະ. ຮ້ອນເນາະທາງບ້ານເນາະ. ຮ້ອນ. ເຮົາກໍບໍ່ຮູ້ວ່າຊິເວົ້າແນວໃດ ຊິຖາມຈັ່ງໃດເນາະທຸກຄົນ ມີແຕ່ເບິ່ງໃນຄລິບເດີ ຖ້າຢາກຊ່ວຍເຫຼືອ. ຮ້ອນ ຮ້ອນເນາະ. ຮ້ອນ. ຕອນນີ້ອາຍຸ 30 ແລ້ວເນາະ. ແບບວ່າຕົວຢ່າງ ແບບວ່າຂໍຖາມເລື່ອງສ່ວນຕົວເດີເອື້ອຍ FC ຢ່າດຣາມາເດີຄລິບນີ້. ໃນຄວາມຄິດ ຖ້າວ່າຍັງມີເນື້ອຄູ່ນີ້ ເອື້ອຍກໍຄິດແບບວ່າຍັງຢາກໄດ້ບໍ່ ແບບຜົວແບບຫຍັງ? ອັນນີ້ເວົ້າຕົງໆ. ໄດ້. ແຕ່ບໍ່ຈັກຊິວ່າເນາະ. ແມ່ນແຫຼະທຸກຄົນ ເຖິງຊິເປັນແບບໃດກໍຍັງມີຫົວໃຈຄືເກົ່ານະ. ເອົາ ແນວໃດກໍສູ້ໆເດີເອື້ອຍ. ສູ້ໆ ໃຫ້ກຳລັງໃຈ. ນີ້ກະຍັງຢູ່ບ້ານສາວນ້ອຍຄືເກົ່າທຸກຄົນ. ເບິ່ງເພິ່ນຍ່າງເນາະ ແຕ່ລູກໂຕນເດ້ທຸກຄົນ. ສົງສານເດີພີ່ໆນ້ອງໆເອີຍ ເບິ່ງ. ໂອ້ ບໍ່ເລີມຈັກຊິວ່າທຸກຄົນ. ອັນເປັນບັນຍາກາດວັດ ດຽວພາພີ່ພານ້ອງໄປເບິ່ງ ເປັນແນວໃດແດ່ເນາະ ວັດບ້ານເພິ່ນ. ໂດຍ ອັນນີ້ເພິ່ນກໍຍັງສູ້ນະ ເພິ່ນວ່າໜຶ້ງເຂົ້າໄດ້ ຕັດຟືນໄດ້ ຊ່ວຍໄດ້ ສ່ຳທີ່ຊ່ວຍໄດ້ທຸກຄົນ ສູ້ຊີວິດ. ຄລິບນີ້ກະເປັນແນວໃດກະ ຖ້າ FC ເຂົ້າມາເບິ່ງ ຜູ້ທີ່ໃຈບຸນ ບໍ່ວ່າທາງໄທ ທາງເມືອງນອກເນາະ ຢາກຊ່ວຍເຫຼືອກະຕິດຕໍ່ບ່າວເລ່ໄດ້ເດີ ທາງເຟສບຸກ ລາຍ ວັອດແອັບ ແລ້ວກະເບີໂທເນາະ. ສູ້ໆເດີ. ໄວ້ພົບກັນຄລິບໜ້າພີ່ນ້ອງ. ຂໍອະນຸຍາດເດີນທາງໄປເບິ່ງວັດກ່ອນ ເປັນຈັ່ງໃດ. ດຽວຂາກັບຈັ່ງຊິເອົາໃຫ້ຄ່າເອື້ອຍເພິ່ນຊື້ແນວຢູ່ແນວກິນເລັກນ້ອຍເນາະ ກັບສາວນ້ອຍເພິ່ນ. ບໍລິເວນວັດທຸກຄົນ ມີຕົ້ນຫຼາຍໆຢ່າງ ເຂົາຈະປູກຮົ່ມເຢັນທຸກຄົນ. ນີ້ເປັນຄັນໄດເນາະ ຄັນໄດແບບວ່າ ໜ້າຊິແມ່ນການແບບວ່າເປັນຄັນໄດທີ່ອັນນັ້ນ ເຂົາເຈົ້າເດີນທາງ. ທາງນີ້ເປັນບັນຍາກາດແມ່ນ້ຳ ພີ້ ຄັນໄດລົງທຸກຄົນ. ນີ້ເປັນແມ່ນ້ຳເຊເນາະ ແຕ່ວ່າເບື້ອງນັ້ນກໍຈະເປັນວັດອີກທຸກຄົນ ເບື້ອງນັ້ນກໍເປັນວັດເນາະ ສອງຟາກ ວັດຟາກນັ້ນກັບຟາກນີ້ຈະແບບວ່າເຊິ່ງໜ້າໃສ່ກັນຫັ້ນນະ. ຄັກຫຼາຍ ເຢັນ. ບ່າວເລ່ກໍເດີນທາງມາຈາກພຸ້ນ ຈະເປັນຕົວເມືອງປາກເຊເນາະ ຂີ່ເຂົ້າມາກໍໜ້າຊິປະມານ 30 ກິໂລ ແລ້ວກໍໄດ້ຂ້າມລົດມໍໄຊອີກຄັນລະ 15,000 ກີບຕໍ່ຄັນໜຶ່ງ. ນີ້ ບັນຍາກາດຖືວ່າມ່ວນຢູ່ເນາະທຸກຄົນ ແຕ່ວ່າມັນຢາກຮ້ອນ. ເພິ່ນເບິ່ງເຂົາເຈົ້າກຳລັງຂ້າມບັກ ເຈົ້າຂ້າມລົດ. ແມ່ນ້ຳນີ້ແບບວ່າໝູ່ບ້ານນີ້ ສອງໝູ່ບ້ານນະ ສາມາດຂ້າມໄດ້ ມີແຕ່ລົດມໍໄຊເນາະ ລົດໃຫຍ່ ລົດອີຕອກ ລົດແຕັກໆນີ້ມັນຂ້າມບໍ່ໄດ້ທຸກຄົນ ເພາະວ່າມັນບໍ່ມີບັກເນາະ ມັນເປັນແຕ່ບັກແບບຂ້າມມໍໄຊທຳມະດາຊື່ໆ. ດຽວລອງລົງໄປກ່ອນ. ເຂົາເຈົ້າເຮັດແບບວ່າເປັນບັນໄດ ສ່ວນມາກກໍຈະເຫັນພຸ້ນເປັນເຮືອທຸກຄົນ ເປັນເຮືອພາຍເຮືອຫຍັງ ປະຊາຊົນແບບວ່າໃຊ້ການທຳມາຫາກິນ ເດີນທາງໄປມາລະຫວ່າງບ້ານຕໍ່ບ້ານຫັ້ນນະ. ນ້ຳເຊນີ້ກວ້າງເຕີບທຸກຄົນ ປະມານຢູ່ 50 ແມັດ ຫຼືວ່າ 100 ພຸ້ນແຫຼະໄປ. ຄັກຫຼາຍ. ດຽວບ່າວເລ່ລອງເບິ່ງ ໄປ ຂຶ້ນດ້ານເທິງທຸກຄົນ. ວັດຖືວ່າໃຫຍ່ເນາະທຸກຄົນ.